ໃນປັດຈຸບັນ ການລົງທຶນປູກທຸລຽນໃນລາວຖືວ່າໄດ້ຮັບຄວາມນິຍົມຫຼາຍຂຶ້ນ ແລະ ລ່າສຸດທາງການແຂວງອັດຕະປືກໍໄດ້ມີການອະນຸມັດໃຫ້ສາມບໍລິສັດໃນການບຸກເບີກລົງທຶນ ແລະ ກະປູກທຸລຽນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບການລົງທຶນປູກທຸລຽນເນາະ, ເຊິ່ງວ່າໃນປັດຈຸບັນຖືວ່າໄດ້ຮັບຄວາມນິຍົມຫຼາຍທັງພາຍໃນ ແລະ ຕ່າງປະເທດເນາະ, ເນື່ອງຈາກວ່າທຸລຽນນີ້ເປັນພືດເສດຖະກິດທີ່ກຳລັງມາແຮງ ແລະ ກໍເປັນທີ່ຕ້ອງການຂອງຕະຫຼາດໂລກເນາະ, ເຊິ່ງວ່າຫຼາຍປະເທດທີ່ຢູ່ອ້ອມແອ້ມເຮົາເນາະ ກໍພະຍາຍາມທີ່ຈະເລັ່ງປູກທຸລຽນເພື່ອທີ່ຈະສົ່ງອອກໄປຍັງຕະຫຼາດໂລກໃຫ້ຫຼາຍຂຶ້ນເນາະ, ເຊິ່ງວ່າສ້າງລາຍໄດ້ເປັນກອບເປັນກຳ ແລະ ລາວເຮົາເອງກໍເປັນປະເທດໜຶ່ງທີ່ມີເງື່ອນໄຂເໝາະສົມ, ແຕ່ວ່າຍັງບໍ່ມີການປູກທີ່ແຜ່ຫຼາຍປານໃດ, ມີແຕ່ປູກແບບໃນຄອບຄົວຊາວບ້ານທຳມະດາເນາະ. ຂ່າວນີ້ເຮົາໄດ້ມາຈາກໜັງສືພິມລາວພັດທະນາ, ດຽວເຮົາອ່ານເນື້ອໃນຂ່າວໃຫ້ທ່ານຜູ້ຊົມໄດ້ຟັງນຳກັນກ່ອນ, ຫຼັງຈາກນັ້ນເຮົາມາລົມກັນເພີ່ມເຕີມເນາະ. ກໍຄືແຂວງອັດຕະປືເນາະ ໄດ້ມີການອະນຸມັດໃຫ້ສາມບໍລິສັດເອກະຊົນສຳປະທານຟື້ນຟູປ່າ ແລະ ກະປູກໝາກໄມ້ກິນໝາກຢູ່ເມືອງສະໜາມໄຊ ໄລຍະສຳປະທານ 30 ປີ. ຂ່າວອອນລາຍແຂວງອັດຕະປືເນາະ ໄດ້ລາຍງານໃນວັນທີ 7 ເມສາ ປີ 2025 ນີ້ວ່າ ແຂວງອັດຕະປືໄດ້ມີການເຊັນສັນຍາຟື້ນຟູປ່າ ຕິດພັນກັບການປູກໝາກໄມ້ກິນໝາກ ກໍຄືທຸລຽນ ຢູ່ເຂດບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປື ຢູ່ໃນຂໍ້ຕົກລົງຂອງອົງການປົກຄອງແຂວງ ເຫັນດີໃຫ້ເນາະ ບໍລິສັດແສງພັດທະນາບໍ່ແຮ່ ກະສິກຳ ແລະ ກະກໍ່ສ້າງຄົບວົງຈອນ ຈຳກັດຜູ້ດຽວ ສຳປະທານພັດທະນາໂຄງການຟື້ນຟູປ່າຕິດພັນກັບການປູກໝາກໄມ້ອຸດສາຫະກຳທີ່ໃຫ້ໝາກເປັນສິນຄ້າໃນເນື້ອທີ່ 100 ເຮັກຕາ. ໃນນັ້ນເນື້ອທີ່ທີ່ເປັນໄປໄດ້ໃນການພັດທະນາມີຢູ່ 85.87 ເຮັກຕາ ແລະ ເນື້ອທີ່ຄວນສະຫງວນໄວ້ກໍຄື 14.13 ເຮັກຕາ ຢູ່ໃນຂອບເຂດບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປື. ສຳລັບໄລຍະກຳນົດເວລາໃນການສຳປະທານກໍຄື 30 ປີ. ບໍລິສັດຈັນທະວົງກໍ່ສ້າງຂົວທາງ ແລະ ກະສ້ອມແປງເຄຫະສະຖານຈຳກັດຜູ້ດຽວ ກໍເປັນອີກບໍລິສັດໜຶ່ງທີ່ໄດ້ຮັບການສຳປະທານພັດທະນາໂຄງການຟື້ນຟູປ່າ ຕິດພັນກັບການປູກໝາກໄມ້ອຸດສາຫະກຳທີ່ໃຫ້ໝາກເປັນສິນຄ້າໃນເນື້ອທີ່ 100 ເຮັກຕາເຊັ່ນກັນ. ໃນນັ້ນເນື້ອທີ່ທີ່ເປັນໄປໄດ້ໃນການພັດທະນາມີ 92.25 ເຮັກຕາ ແລະ ເນື້ອທີ່ດິນຄວນສະຫງວນໄວ້ເນາະ 7.48 ເຮັກຕາ ຢູ່ໃນເຂດບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປື, ກຳນົດໄລຍະສຳປະທານ 30 ປີເຊັ່ນດຽວກັນ. ແລະ ຕໍ່ມາກໍຄືມີບໍລິສັດພົນມີໄຊກໍ່ສ້າງຄົບວົງຈອນຂາເຂົ້າຂາອອກຈຳກັດຜູ້ດຽວເນາະ, ກໍຄືໄດ້ຮັບອະນຸຍາດສຳປະທານພັດທະນາໂຄງການຟື້ນຟູປ່າຕິດພັນກັບການປູກໝາກໄມ້ອຸດສາຫະກຳໃຫ້ໝາກເປັນສິນຄ້າ ໃນເນື້ອທີ່ຈຳນວນ 100 ເຮັກຕາເຊັ່ນກັນເນາະ, ໃນເນື້ອທີ່ດິນທີ່ເປັນໄປໄດ້ໃນການພັດທະນາມີ 95.47 ເຮັກຕາ ແລະ ເນື້ອທີ່ດິນສະຫງວນໄວ້ຈຳນວນ 4.53 ເຮັກຕາ ຢູ່ເຂດບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປືເນາະ, ກຳນົດໄລຍະເວລາ 30 ປີເຊັ່ນດຽວກັນເນາະ. ເຊິ່ງພາຍຫຼັງທີ່ສຳເລັດພິທີເຊັນສັນຍາ, ທັງສາມບໍລິສັດຕ້ອງໄດ້ຍື່ນຄຳຮ້ອງເພື່ອອອກໃບອະນຸຍາດລົງທຶນ ແລະ ກໍຕ້ອງເລີ່ມລົງມືຈັດຕັ້ງປະຕິບັດໜ້າວຽກຕ່າງໆ ລວມທັງການເສຍພາສີອາກອນ, ຄ່າທຳນຽມ ແລະ ຄ່າບໍລິການຕ່າງໆ ໃຫ້ຄົບຖ້ວນທັນເວລາຕາມກົດໝາຍ ແລະ ກະລະບຽບການທີ່ວາງອອກເນາະ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າມີການອະນຸມັດໃຫ້ສາມບໍລິສັດຢູ່ທາງພາກໃຕ້ຂອງລາວ ກໍຄືຢູ່ແຂວງອັດຕະປືເນາະ ມີການລົງທຶນເລື່ອງຂອງການບຸກເບີກປ່າ ແລະ ກະພັດທະນາທີ່ດິນໃນການປູກທຸລຽນເນາະ, ກໍຄືປູກທຸລຽນເພື່ອເປັນພືດເສດຖະກິດເນາະ, ກໍມີແຜນທີ່ຈະສົ່ງອອກໄປຍັງໃນອະນາຄົດເນາະ, ແຕ່ວ່າຕອນນີ້ກະຢູ່ໃນຊ່ວງຂອງການລົງທຶນເນາະ, ເຊິ່ງວ່າຕອນນີ້ກະກຳລັງອະນຸຍາດອະນຸມັດໄປເນາະ. ຄືຄວາມພະຍາຍາມທີ່ຈະປູກທຸລຽນໃນລາວນີ້ ເຮົາໄດ້ຍິນຂ່າວມາຫຼາຍປີແລ້ວເນາະ, ຕັ້ງແຕ່ທຸລຽນຢູ່ໃນໄທ ຫຼືວ່າຢູ່ໃນຫວຽດນາມທີ່ວ່າດັງເນາະ, ກໍຄືແບບວ່າມີຄວາມພະຍາຍາມທີ່ຈະມາປູກໃນລາວ ເພາະວ່າເງື່ອນໄຂເຮົາກໍຄ່ອນຂ້າງທີ່ຈະເໝາະສົມຫຼາຍຢ່າງ, ບໍ່ວ່າຈະເປັນທຳເລທີ່ຕັ້ງຫຍັງຕ່າງໆ, ສະພາບອາກາດຕ່າງໆ, ລວມທັງເລື່ອງຂອງເສັ້ນທາງລົດໄຟລາວຈີນເນາະ ທີ່ເປັນເງື່ອນໄຂສະດວກໃນການສົ່ງອອກໄປຍັງປະເທດຈີນ ແລະ ກໍປະເທດອື່ນໆເນາະ. ອັນນີ້ກໍຖືວ່າເປັນຈຸດແຂງຂອງ ສປປ ລາວເຮົາ ທີ່ຄົນລາວ ແລະ ກໍຄົນຕ່າງປະເທດຢາກຈະລົງທຶນໃນການປູກເນາະ, ເພາະວ່າຫຼັງໆມານີ້ທຸລະກິດສົ່ງອອກທຸລຽນນີ້ຄ່ອນຂ້າງທີ່ຈະໄດ້ຮັບຄວາມນິຍົມ ແລະ ກໍສ້າງລາຍໄດ້ເປັນກອບເປັນກຳເຂົ້າປະເທດເນາະ. ສະນັ້ນຫຼາຍປະເທດກໍຫັນໜ້າທີ່ຈະມາລົງທຶນໃນເລື່ອງຂອງການປູກທຸລຽນຫຼາຍເນາະ. ສະນັ້ນເນາະ ເຮົາເອງກໍນິ່ງນອນໃຈບໍ່ໄດ້ ເພາະວ່າເພື່ອນບ້ານນີ້ເຂົາເຈົ້າສົ່ງອອກຫຼາຍ ແຕ່ເຮົາເອງຍັງບໍ່ມີສິນຄ້າປະເພດນີ້ສົ່ງອອກ ທັງໆທີ່ເຮົາຢູ່ໃກ້ເຂົາ ໃກ້ກັບຈີນ ເງື່ອນໄຂເຮົາສະດວກກວ່າເນາະ, ການຂົນສົ່ງຍັງສະດວກສະບາຍ ແຕ່ວ່າເຮົາຍັງບໍ່ມີສິນຄ້າປະເພດນີ້ສົ່ງອອກເນາະ. ຕ້ອງຍອມຮັບວ່າທຸລຽນນີ້ເປັນພືດເສດຖະກິດທີ່ມາແຮງສຸດໆ, ຕະຫຼາດໂລກກຳລັງຕ້ອງການເນາະ, ເຊິ່ງວ່າເຮົາເຂົ້າໄປເຊີເວເບິ່ງຂໍ້ມູນແຕ່ລະບ່ອນເນາະ, ຫຼາຍປະເທດກໍຕ້ອງການນຳເຂົ້າທຸລຽນຫຼາຍ, ແຕ່ວ່າສ່ວນຫຼາຍໃນປັດຈຸບັນນີ້ທຸລຽນມັນບໍ່ຄ່ອຍພຽງພໍ, ກໍຄືດີມານມັນສູງ ແຕ່ວ່າຊັບພລາຍມັນໜ້ອຍເນາະ. ໃນປັດຈຸບັນນີ້ຕ້ອງຍອມຮັບວ່າຄົນກິນທຸລຽນຫຼາຍຂຶ້ນ. ມີຫຼາຍປະເທດຈາກເພື່ອນບ້ານຂອງເຮົານີ້ມີລາຍໄດ້ມະຫາສານໃນແຕ່ລະປີໃນການສົ່ງອອກທຸລຽນໄປຍັງຕະຫຼາດ າດໂລກ, ຕົວຢ່າງຄືປະເທດຫວຽດນາມ, ປະເທດໄທ ແລະກະປະເທດອິນໂດເນເຊຍ ກໍມີການສົ່ງອອກທຸລຽນໄປຍັງປະເທດຈີນເຊັ່ນດຽວກັນເນາະ. ເມື່ອກ່ອນນີ້ທຸລຽນນີ້ຮູ້ຈັກກັນ ແລະກະກິນສະເພາະຄົນບາງພູມິພາກ ຫຼືວ່າຄົນບາງກຸ່ມໃນບາງເຂດເທົ່ານັ້ນເນາະ, ເພາະວ່າທຸລຽນນີ້ມັນບໍ່ແມ່ນວ່າເປັນໝາກໄມ້ທີ່ກິນໄດ້ທຸກຄົນ, ບາງຄົນກິນບໍ່ໄດ້ເນາະ ເນື່ອງຈາກວ່າມັນເປັນໝາກໄມ້ທີ່ມີກິ່ນແບບກິ່ນແຮງ ກິ່ນຊຸນ ແລະກະບາງຄົນເຖິງຂັ້ນແພ້ກິ່ນທຸລຽນເນາະ. ໂດຍສະເພາະແມ່ຢູ່ກຳນີ້ ຖ້າວ່າເກີດລູກໃໝ່ແບບນີ້ເນາະ ຖ້າວ່າໄດ້ກິນທຸລຽນແທບຈະຜິດກຳເນາະ, ບາງຄົນເຖິງຂັ້ນເສຍຊີວິດ. ອັນນີ້ມັນບໍ່ແມ່ນໝາກໄມ້ທີ່ທຸກຄົນຈະກິນໄດ້ເນາະ. ຫຼັງໆມານີ້ເນາະ ຊາວໂລກນີ້ເປີດໃຈກັບການກິນທຸລຽນຫຼາຍຂຶ້ນ, ຄືຄວາມຕ້ອງການກໍຫຼາຍຂຶ້ນເຊັ່ນດຽວກັນເນາະ. ຕົວຢ່າງຄືຕາມຢູທູບຕ່າງໆ ທີ່ມີຝຣັ່ງ, ຄົນຕ່າງຊາດ, ຄົນຢູໂຣບ ຫຼືວ່າຄົນຝັ່ງຕາເວັນຕົກ ເຂົາເຈົ້າມາລອງກິນທຸລຽນເນາະ, ກໍຄືບາງຄົນກໍມັກ ບາງຄົນກໍບໍ່ມັກ ເພາະວ່າກິ່ນມັນແຮງເນາະ. ກະກຳລັງເປັນກະແສຫຼາຍໃນໂລກໂຊຊຽວ ເຊິ່ງຫຼາຍຄົນໜ້າຈະໄດ້ເຫັນເນາະ. ຝຣັ່ງບາງຄົນເຂົາເຈົ້າກໍກິນບໍ່ໄດ້ ມັນກິ່ນແຮງເກີນໄປເນາະ. ທຸລຽນນີ້ກິນເທື່ອທຳອິດນີ້ ຖ້າມັກກໍຄືມັກເລີຍ ແຕ່ຖ້າບໍ່ມັກກໍຄືບໍ່ເອົາອີກເລີຍເນາະ, ເພາະວ່າທຸລຽນນີ້ກິ່ນມັນແຮງ ແຕ່ວ່າລົດຊາດມັນດີເນາະ. ຕອນແລກໆນີ້ຂ້າພະເຈົ້າກໍບໍ່ຄ່ອຍມັກປານໃດ ແຕ່ວ່າໄດ້ລອງກິນແລ້ວຮູ້ສຶກວ່າ ໂອເຄ ລົດຊາດມັນດີ. ແຕ່ກີ້ກໍເໝັນຢູ່ ແຕ່ວ່າຫຼັງໆມາມັນຄ່ອນຂ້າງທີ່ຈະຫອມເນາະ, ເຊິ່ງວ່າຖ້າເປັນພັນດີໆໜ້ອຍໜຶ່ງເນາະ ພວກໝອນທອງອີ່ຫຍັງຕ່າງໆນີ້ ຖືວ່າໂອເຄ ລົດຊາດກໍດີ ກິ່ນກໍດີເນາະ. ຕອນບໍ່ກິນນີ້ຄືວ່າຂິວ ແຕ່ວ່າຕອນກິນແລ້ວຮູ້ສຶກວ່າຫອມເນາະ, ເອົາໃສ່ຕູ້ເຢັນໄວ້ນີ້ຫອມເນາະ. ຜູ້ທີ່ປະສົງອອກທຸລຽນລາຍໃຫຍ່ຕອນນີ້ກໍມີບໍ່ພໍເທົ່າໃດປະເທດດອກໃນທົ່ວໂລກທີ່ວ່າຊື່ສຽງໂດ່ງດັງເນາະ. ຄັນແຖບເຮົາກໍຈະມີປະເທດຫວຽດນາມ, ປະເທດໄທ ແລະກະອິນໂດເນເຊຍ ທີ່ມີການສົ່ງທຸລຽນອອກໄປຍັງຕະຫຼາດໂລກຫຼາຍເນາະ. ຫຼັກໆກໍຈະເຂົ້າປະເທດຈີນ ເພາະວ່າຕະຫຼາດຈີນມັນຖືວ່າເປັນຕະຫຼາດໃຫຍ່ເນາະ ແລະກະໂດຍສະເພາະຫວຽດນາມໃນປັດຈຸບັນຄ່ອນຂ້າງທີ່ຈະເລັ່ງເນາະ. ຄັນວ່າຂຶ້ນຊື່ທີ່ສຸດໜ້າຈະເປັນປະເທດໄທ ແຕ່ວ່າຫວຽດນາມນີ້ຄ່ອນຂ້າງທີ່ຈະມາແຮງໃນຊ່ວງຫຼັງໆ. ແຕ່ວ່າເທົ່າທີ່ຕິດຕາມຂ່າວເນາະ ຄຸນນະພາບ ຫຼືວ່າເກຣດຂອງສິນຄ້າ ຫຼືວ່າເກຣດຂອງທຸລຽນຈາກຫວຽດນາມນີ້ກໍຍັງບໍ່ດີປານໃດ ຍັງສູ້ໄທບໍ່ໄດ້ເທື່ອເນາະ. ແຕ່ວ່າຫວຽດນາມເຂົາກໍບໍ່ຍອມແພ້ດອກ ເຂົາກໍຍັງເລັ່ງ ແລະກໍພະຍາຍາມທີ່ຈະພັດທະນາສາຍພັນ ແລະກໍພະຍາຍາມທີ່ຈະເບິ່ງແຍງໃຫ້ມັນດີເນາະ ເພື່ອໃຫ້ມັນໄດ້ຄຸນນະພາບໃນການສົ່ງອອກໄປຍັງຕ່າງປະເທດ ແລະກໍຄວາມສາມາດໃນການແຂ່ງຂັນໃນຕະຫຼາດໂລກກໍຈະສູງຂຶ້ນເນາະ. ເຊື່ອວ່າເຂົາເຈົ້າເຮັດໄດ້ຢູ່ແລ້ວ ຫວຽດນາມນີ້ເຂົາເຈົ້າມີທຶນຫຼາຍ ແລະກໍເຂົາຄ່ອນຂ້າງທີ່ຈະຈິງຈັງ ແລະດຽວນີ້ຈີນເອງກໍພະຍາຍາມທີ່ຈະປູກ ໂດຍສະເພາະໃນເຂດພາກເໜືອຂອງລາວ ຄືຄົນຈີນພະຍາຍາມທີ່ມາທົດລອງປູກຫຼາຍໃນປັດຈຸບັນ, ແຕ່ວ່າຂ່າວໆນີ້ຫຼັງໆນີ້ງຽບໄປແລ້ວເນາະ. ຄືເຂົາເຂົ້າມາປູກໃນບ້ານເຮົາ ເພາະວ່າສະພາບອາກາດບ້ານເຮົາມັນໄດ້ຢູ່ ແລະກະທີ່ສຳຄັນກໍຄືມັນໃກ້ກັບຈີນເນາະ ສາມາດທີ່ຈະຂົນສົ່ງໄດ້ງ່າຍ, ຕົ້ນທຶນມັນກະຖືກ ແລະໝາກໄມ້ມັນກະສົດເນາະ. ຄືຕອນນີ້ຫຼາຍຈຸດໃນລາວກຳລັງພະຍາຍາມທີ່ຈະປູກໃຫ້ມັນໄດ້ເນາະ. ແຕ່ເຮົາວ່າໃນເຂດພາກໃຕ້ຂອງລາວນີ້ຄ່ອນຂ້າງຈະດີ, ອາກາດດີ ແລະກະສະພາບດິນດອນຕອນຫຍ້າຖືວ່າດີຢູ່ທາງພາກໃຕ້ຂອງເຮົາເນາະ, ກໍຄືດິນດຳນ້ຳຊຸ່ມ. ແຕ່ວ່າສະພາບອາກາດນີ້ມັນກະຖືວ່າເໝາະສົມ, ເພາະວ່າໃນປັດຈຸບັນຢູ່ທາງພາກໃຕ້ເຂົາກໍປູກເປັນປົກກະຕິຢູ່ແລ້ວ, ແຕ່ວ່າປູກແບບຊາວບ້ານທົ່ວໄປ, ໝາກມັນບໍ່ຄ່ອຍໃຫຍ່, ບໍ່ໄດ້ປູກເພື່ອການຂາຍເນາະ, ກໍຄືປູກຕາມທຳມະຊາດຊື່ໆເນາະ. ໝາກມັນກໍຈະນ້ອຍໆ, ລາຄາມັນກໍຈະຖືກກວ່າສິນຄ້າທີ່ນຳເຂົ້າຈາກຕ່າງປະເທດເນາະ. ຄືຕອນນີ້ນີ້ຫຼາຍຄົນພະຍາຍາມທີ່ຈະປູກ ເພາະວ່າມັນເປັນພືດທີ່ຈະສ້າງລາຍໄດ້ໃນອະນາຄົດອັນມໍ່ໆເນາະ. ເປົ້າໝາຍຫຼັກໆແນ່ນອນກໍຄືການສົ່ງອອກໄປຍັງປະເທດຈີນເນາະ, ສຳລັບການປູກໃນແຖບໆເຮົາເນາະ, ສ່ວນໃຫຍ່ກໍຈະສົ່ງໄປຍັງປະເທດຈີນ. ຕອນນີ້ກຳລັງເປັນທີ່ຕ້ອງການ ແລະກໍຄົນຈີນກໍຖືວ່າເປັນຕະຫຼາດໃຫຍ່ເນາະ, ເປັນຕະຫຼາດໃຫຍ່. ຄົນຈີນກໍນິຍົມທີ່ຈະບໍລິໂພກທຸລຽນຫຼາຍຂຶ້ນເນາະ, ເພາະວ່າເປັນສິ່ງທີ່ແປກໃໝ່ ບໍ່ມີໃນຈີນເນາະ, ຕ້ອງນຳເຂົ້າຈາກຕ່າງປະເທດ 100%. ແຕ່ວ່າຫຼັງໆມານີ້ ຈີນເອງເຂົາເຈົ້າກໍຫັນມາປູກຫຼາຍຂຶ້ນເນາະ, ແຕ່ວ່າບາງບ່ອນກໍໄດ້ ບາງບ່ອນກໍບໍ່ໄດ້ເນາະ. ແຕ່ວ່າສະພາບອາກາດ ແລະ ພູມສັນຖານທາງພາກໃຕ້ຂອງລາວນີ້ຖືວ່າເໝາະສົມກວ່າທາງພາກເໜືອເນາະ, ເພາະວ່າທາງໃຕ້ນີ້ຄ່ອນຂ້າງທີ່ຈະຮ້ອນຊຸ່ມ, ຄືທາງເໜືອນີ້ຍາມໜາວກໍໜາວເກີນເນາະ ເຖິງຂັ້ນເຮັດໃຫ້ຕົ້ນມັນຕາຍ, ແຕ່ວ່າຍາມຮ້ອນກໍຮ້ອນເນາະ. ແຕ່ວ່າທາງພາກໃຕ້ຂອງເຮົານີ້ຄ່ອນຂ້າງທີ່ຈະ ສະພາບອາກາດຄ່ອນຂ້າງທີ່ຈະຮ້ອນໜ້ອຍໜຶ່ງ ຮ້ອນຊຸ່ມເນາະ ເໝາະກັບການຈະເລີນເຕີບໂຕ. ຖ້າວ່າປູກໃນເຂດປາກຊ່ອງໄດ້ເນາະ ນີ້ ອັນນີ້ຈະດີຫຼາຍ, ແຕ່ວ່າໜ້າຈະໜາວເກີນເນາະ, ໜ້າຈະພຸ້ນລະ ລົງໄປທາງອັດຕະປື ດັ່ງທີ່ເພິ່ນອະນຸມັດໄປສາມບໍລິສັດນີ້ ກໍຢູ່ພຸ້ນລະ ຢູ່ອັດຕະປືເນາະ, ຖືວ່າຢູ່ພາກໃຕ້ເກືອບສຸດຂອງລາວເນາະ. ໂດຍປົກກະຕິຄົນລາວເຮົາທາງພາກໃຕ້ເຂົາເຈົ້າກໍປູກຢູ່ແລ້ວເນາະ, ແຕ່ວ່າໝາກບໍ່ໃຫຍ່ ບໍ່ງາມເນາະ, ກໍຄືປູກຕາມທຳມະຊາດ, ປູກພຸ້ນລະ ຕັ້ງແຕ່ລຸ້ນພໍ່ລຸ້ນແມ່ ແລ້ວກໍເກັບກິນມາຈົນຮອດປັດຈຸບັນ, ເກັບຂາຍ ໝາກກໍນ້ອຍໆເນາະ, ບົວກໍບໍ່ໃຫຍ່, ລົດຊາດກະດີຢູ່ ແຕ່ກະບໍ່ສູ້ສິນຄ້າທີ່ນຳເຂົ້າຈາກຕ່າງປະເທດເນາະ, ເວລາເຂົາມາຂາຍກະຄ່ອນຂ້າງທີ່ຈະຖືກເນາະ. ຄືຖ້າລາວເຮົາສາມາດປູກທຸລຽນໄດ້ຈິງເນາະ, ລາວເຮົາຈະມີສິນຄ້າສົ່ງອອກເພີ່ມເນາະ. ໃນປັດຈຸບັນເຮົາກະສົ່ງແຕ່ສິນຄ້າເດີມໆ ພວກແຮ່ທາດ ພວກຫຍັງຕ່າງໆ, ແຕ່ວ່າສິນຄ້າກະເສດທີ່ເຫັນຜົນເດັ່ນທີ່ສຸດໃນການສົ່ງອອກໄປຍັງຕ່າງປະເທດທີ່ເຮົາເຫັນກະຄືມັນຕົ້ນ, ບໍ່ວ່າຈະເປັນມັນແຫ້ງ ມັນບົດເນາະ, ສ່ວນຫຼາຍກະຈະເທົ່ານີ້ແຫຼະທີ່ວ່າສົ່ງອອກໄປຍັງຕ່າງປະເທດ. ແຕ່ຖ້າວ່າເຮົາປູກທຸລຽນໄດ້ເນາະ, ສິນຄ້າທີ່ເປັນປະເພດສິນຄ້າກະເສດນີ້ກໍຈະມີລາຍຊື່ຂອງສິນຄ້າເພີ່ມຂຶ້ນມາອີກໂຕໜຶ່ງ ກໍຄືທຸລຽນເນາະ, ແຕ່ວ່າຕ້ອງໃຊ້ໄລຍະເວລາຄ່ອນຂ້າງທີ່ຈະນານຢູ່ເນາະ. ຄືລາວເຮົານີ້ກໍມັນມີເງື່ອນໄຂຫຼາຍຢ່າງເນາະ ທີ່ວ່າເຮົາໄດ້ປຽບເພື່ອນບ້ານ ແຕ່ວ່າເຮົານະລົງທຶນຊ້າເກີນໄປເນາະ. ຄືເຮົານີ້ມີຊາຍແດນຕິດກັບຈີນເນາະ, ຈີນເປັນຕະຫຼາດໃຫຍ່ ສົ່ງໄປງ່າຍເນາະ, ຊາຍແດນຢູ່ໃກ້ໆ ແລ້ວກໍຕໍ່ມາເຮົາມີລົດໄຟລາວຈີນທີ່ສະດວກສຸດໆ ໃນການສົ່ງອອກສິນຄ້າໄປຍັງຕ່າງປະເທດ. ມັນສະດວກທຸກຢ່າງເນາະ, ການສົ່ງອອກສິນຄ້າກະສິກຳທີ່ສົ່ງໄປຈີນກໍມີປະສິດທິພາບສູງເນາະ, ເພາະວ່າສິນຄ້າມັນຍັງສົດ, ໄລຍະເວລາມັນສັ້ນ, ຂົນສົ່ງດ້ວຍຄວາມໄວເນາະ, ເຮົາມີຊາຍແດນຕິດກັນຢູ່ແລ້ວ ແລ້ວກະສົ່ງຜ່ານຕູ້ຄອນເທນເນີທີ່ມີການປັບອາກາດ, ປັບອຸນຫະພູມພາຍໃນ, ເຮັດໃຫ້ພວກໝາກໄມ້ ຫຼືວ່າສິນຄ້າກະເສດປະເພດຕ່າງໆນີ້ມັນຍັງສົດຢູ່ເນາະ. ສະນັ້ນເຮົາຖືວ່າມີຄວາມໄດ້ປຽບ ຖ້າວ່າໄທຈະສົ່ງເຂົ້າຈີນເນາະ, ຕໍ່ໄປເຂົາກໍຈະມາເຊື່ອມລົດໄຟລາວຈີນຢູ່ລາວເນາະ, ເຂົາເຈົ້າກໍຈະມີການແລ່ນຜ່ານ ສປປ ລາວເຮົາເນາະ ໄປຍັງປະເທດຈີນ, ໄລຍະເວລາຂອງເຂົາເຈົ້າມັນກະຈະດົນກວ່າເນາະ, ຫຼືວ່າກຳປູເຈຍຢາກສົ່ງໄປຈີນ ຕໍ່ໄປເຂົາກະອາດຈະສົ່ງມາທີ່ລົດໄຟລາວຈີນຂອງເຮົາເນາະ ກໍເປັນໄປໄດ້ເນາະ. ເຮົາເອງກໍຈະມີລາຍໄດ້ໃນສ່ວນນັ້ນ, ແຕ່ຕອນນີ້ເຮົາເອງເນາະ ຄົນລາວຕ້ອງໄດ້ຕື່ນໂຕໃນການຜະລິດສິນຄ້າ, ບໍ່ວ່າຈະເປັນສິນຄ້າກະເສດທີ່ຄົນລາວເຮົາຖະໜັດເນາະ, ຜະລິດໃຫ້ມັນຫຼາຍຂຶ້ນ, ຜະລິດໃຫ້ມັນໄດ້ມາດຕະຖານຫຼາຍຂຶ້ນເນາະ, ສົ່ງອອກໄປຍັງຕ່າງປະເທດເປັນສິນຄ້າສົ່ງອອກເນາະ, ສ້າງລາຍໄດ້ໃຫ້ເຮົາເປັນກອບເປັນກຳ, ເພາະວ່າຕອນນີ້ເຮົາມີແຕ່ລົດໄຟ ແຕ່ວ່າສິນຄ້າເຮົາຍັງມີໜ້ອຍ. ທີ່ຄົນໆກັນຢູ່ໃນປັດຈຸບັນກໍຄືສິນຄ້າທີ່ເປັນຂອງຊາວຕ່າງຊາດທີ່ເຂົ້າມາລົງທຶນ, ສິນຄ້າທີ່ເປັນປະເທດອື່ນຜ່ານປະເທດເຮົາເນາະ. ສຳລັບຄົນລາວເຮົານີ້ຖືວ່າສົ່ງອອກຍັງໜ້ອຍເນາະ, ທີ່ວ່າໃຊ້ລົດໄຟຍັງບໍ່ເກີດປະໂຫຍດສູງສຸດປານໃດສຳລັບຄົນລາວເຮົາແທ້ໆເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ເນາະ ໃນປັດຈຸບັນ, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງເນາະ. ເຊິ່ງວ່າເຮົາກໍພະຍາຍາມອ່ານທຸກຄອມເມັນຫັ້ນແຫຼະ, ແຕ່ວ່າບໍ່ໄດ້ຕອບດອກ ມັນຫຼາຍເນາະ. ແລ້ວກໍຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງຈະສະເຫຼີມສະຫຼອງປີໃໝ່ລາວເນາະ ທີ່ວ່າຈະມາເຖິງນີ້, ຜູ້ໃດທີ່ວ່າຈະດື່ມໜັກແທ້ເນາະ ກໍຢາກໃຫ້ປົກປ້ອງຕັບໄວ້ແດ່, ເພາະວ່າລິດແອລກໍຮໍນີ້ມັນທຳລາຍເຊວຕັບໂດຍກົງເນາະ. ຖ້າວ່າເຮົາກິນຫຼາຍໆ ມັນຈະຮູ້ສຶກໄດ້ວ່າຕັບມັນຄ່ອນຂ້າງມີບັນຫາເນາະ, ກໍຄືກິນແລ້ວຕື່ນເຊົ້າມານີ້ມັນລຸກຍາກ ເຮັດວຽກຕໍ່ບໍ່ໄດ້ເນາະ, ກໍຄືການເຮັດວຽກຂອງຕັບນີ້ບໍ່ຢາກດີແລ້ວ, ເພາະວ່າຄົນລາວເຮົານີ້ດື່ມໜັກເນາະ, ມັນຈະນຳພາເຮົາໄປສູ່ພະຍາດຕັບແຂງໄດ້ງ່າຍ. ແລ້ວກະພຶດຕິກຳເລື່ອງຂອງການກິນດິບກິນແດງ ເຫຼົ້າກ້ອຍ ຊອຍຈຸ ເລືອດແປ້ງນີ້ເປັນເລື່ອງປົກກະຕິຢູ່ແລ້ວ. ເວລາກິນເຫຼົ້າກິນເບຍ ຂອງແກ້ມຫຼັກໆຂອງຄົນລາວເຮົາກໍຄືເລືອດແປ້ງເນາະ. ອັນນີ້ກະໂຕການເລີຍໃນການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບ. ຕອນນີ້ນີ້ຄົນລາວເຮົາເປັນຫຼາຍ ແລ້ວກະຕາຍຫຼາຍໃນແຕ່ລະປີ. ສະນັ້ນຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນ ດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ໂຕນີ້ນີ້ດີ ເຮົາເອງກໍກິນຕະຫຼອດເນາະ. ແລ້ວກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າເນາະ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ, ແລ້ວກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມເນາະ ກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມເນາະ ໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.